ດາວໂຫຼດແອັບດາຟາໂກມື້ນີ້ ມີແຕ່ໂຊກກັບໂຊກ. ດາວໂຫຼດມື້ນີ້ ຮັບຟຣີທັນທີ 50,000 ຄະແນນ. ນອກຈາກທ່ານຈະໄດ້ຮັບ 50,000 ຄະແນນແລ້ວ, ທ່ານຍັງມີສິດໝູນວົງລໍ້ດາວຟ້ານຳຕື່ມອີກໃດ໋ ເພື່ອເອົາຄະແນນພິເສດຊັ້ນທີ 2 10,000 ເຖິງ 200,000 ຄະແນນ. ຮັບສ່ວນຫຼຸດທັນທີ 18% ເວລາທ່ານຊື້ເລກ ແລະ ທ່ານຍັງຈະໄດ້ຮັບເງິນແນະນຳ 4% ເວລາໝູ່ທ່ານຊື້ເລກຕື່ມອີກ. ຢ່າລືມດາວໂຫຼດແອັບດາຟາໂກກັນຫຼາຍໆເດີ້. ແອັບດຽວຄົບຈົບທີ່ດາຟາໂກ. ຊາວໜຸ່ມອາສາສະໝັກລະດູແລ້ງສີຂຽວ ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ເຄື່ອນໄຫວເຮັດກິດຈະກຳເພື່ອສັງຄົມຢູ່ທີ່ເມືອງມຸນລະປາໂມກ. ວັນທີ 23 ມິຖຸນານີ້, ຄະນະນຳ ແລະ ຄະນະຊາວໜຸ່ມອາສາສະໝັກລະດູແລ້ງຈາກນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງເຄື່ອນໄຫວຈັດກິດຈະກຳເພື່ອສັງຄົມ ແລະ ມອບອຸປະກອນຊ່ວຍເຫຼືອໃຫ້ແກ່ປະຊາຊົນຢູ່ເມືອງມຸນລະປາໂມກ ຢ່າງເປັນຂະບວນການຟົດຟື້ນ ແລະ ອົບອຸ່ນດ້ວຍນ້ຳໃຈມິດຕະພາບ. ໃຫ້ກຽດເຂົ້າຮ່ວມໃນການເຄື່ອນໄຫວຄັ້ງນີ້ມີທ່ານປະລິນຍາເອກ ບຸນຍະເດດ ທອງສະຫວັນ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ, ທ່ານນາງ ຕາ ເຟືອງ ຍຸງ ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ລາວ ນະຄອນປາກເຊ, ທ່ານ ສຸວັນນະລາດ ສີຫານົນ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ສົມສັກ ເສົາວະລັດ ກຳມະການພັກແຂວງ, ເລຂາພັກເມືອງມຸນລະປາໂມກ, ທ່ານ ເຈິນ ທັນຮາຍ ກຳມະການຄະນະບໍລິຫານງານຊາວໜຸ່ມນະຄອນໂຮຈິມິນ ພ້ອມດ້ວຍຄະນະນຳຂອງເມືອງ, ສະມາຊິກຊາວໜຸ່ມ ແລະ ອາສາສະໝັກຂອງທັງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ຄະນະຊາວໜຸ່ມອາສາສະໝັກລະດູແລ້ງນະຄອນໂຮຈິມິນ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ຈັດຕັ້ງກິດຈະກຳສັງຄົມຫຼາຍດ້ານ ແລະ ມອບອຸປະກອນການຊ່ວຍເຫຼືອຫຼາຍລາຍການທີ່ມີຄຸນຄ່າ ແລະ ເກີດຜົນປະໂຫຍດຕົວຈິງຕໍ່ປະຊາຊົນ, ເປັນຕົ້ນແມ່ນ ການກວດພະຍາດ ແລະ ຈ່າຍຢາໂດຍບໍ່ເສຍຄ່າໃຫ້ແກ່ປະຊາຊົນຈຳນວນ 500 ຄົນ, ມອບເຄື່ອງວັດແທກຄວາມດັນເລືອດຫ້າເຄື່ອງ, ລໍ້ຍູ້ສຳລັບຜູ້ພິການ ແລະ ຜູ້ປ່ວຍໜຶ່ງຄັນ ໃຫ້ແກ່ຂະແໜງການທີ່ກ່ຽວຂ້ອງ. ນອກຈາກນັ້ນຍັງໄດ້ມອບຂອງຂວັນຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທຸກຍາກຈຳນວນ 100 ຄົນ, ຈັດພິທີມອບສະໜາມເດັກຫຼິ້ນ ໃຫ້ແກ່ໂຮງຮຽນອະນຸບານບ້ານເວີນແຄນ, ມອບປຶ້ມຂຽນ 500 ຫົວ ແລະ ກະເປົານັກຮຽນ 60 ໜ່ວຍໃຫ້ແກ່ນ້ອງນັກຮຽນ, ພ້ອມທັງນຳພານ້ອງນ້ອຍເຂົ້າຮ່ວມກິດຈະກຳສ້າງສັນຈຳນວນ 100 ຄົນ ເພື່ອສົ່ງເສີມການຮຽນຮູ້ ແລະ ພັດທະນາທັກສະ. ພ້ອມກັນນັ້ນ, ຄະນະອາສາສະໝັກຍັງໄດ້ຈັດຝຶກອົບຮົມເຕັກນິກວິຊາການດ້ານກະສິກຳ, ທັງເປັນການປູກຝັງ, ການລ້ຽງສັດ ໃຫ້ແກ່ປະຊາຊົນຈຳນວນ 200 ຄົນ ເພື່ອສ້າງທັກສະ, ເພີ່ມພູນຜົນຜະລິດ ແລະ ສ້າງລາຍຮັບໃຫ້ແກ່ຄອບຄົວ. ພ້ອມກັນນັ້ນ, ຍັງໄດ້ມອບເຄື່ອງກອງນ້ຳດື່ມຈຳນວນໜຶ່ງເຄື່ອງ ໃຫ້ແກ່ຫ້ອງການສຶກສາທິການ ແລະ ກິລາເມືອງ ເພື່ອນຳໃຊ້ໃນວຽກງານການສຶກສາ. ຂ້າພະເຈົ້າເອງ ຊື່ ສຸວັນນະລາດ ສີຫານົນ ກຳມະການແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ. ຂ້າພະເຈົ້າເອງຂໍຕີລາຄາສູງໃນການມາເຄື່ອນໄຫວເຮັດກິດຈະກຳຂອງຄະນະຊາວໜຸ່ມອາສາສະໝັກລະດູແລ້ງນະຄອນໂຮຈິມິນໃນປີນີ້ ເພື່ອກິດຈະກຳການເຄື່ອນໄຫວອາສາສະໝັກໃນປີນີ້ຄົບຮອບ 22 ປີ. ເຊິ່ງໃນທຸກປີ ຄະນະຊາວໜຸ່ມນະຄອນໂຮຈິມິນກໍໄດ້ນຳພາອາສາສະໝັກຊາວໜຸ່ມລະດູແລ້ງມາເຄື່ອນໄຫວ ເພື່ອເຮັດກິດຈະກຳໃນການຊ່ວຍເຫຼືອພໍ່ແມ່ປະຊາຊົນ ແລະ ກິດຈະກຳອື່ນໆ ເປັນຕົ້ນ ກິດຈະກຳໃນການລົງກວດພະຍາດຈ່າຍຢາຟຣີໃຫ້ແກ່ພໍ່ແມ່ປະຊາຊົນ, ຝຶກອົບຮົມວຽກງານກະສິກຳ, ປູກຝັງລ້ຽງສັດແກ່ພໍ່ແມ່ປະຊາຊົນ, ພ້ອມທັງມອບເຄື່ອງບັນເທົາທຸກໃຫ້ແກ່ພໍ່ແມ່ປະຊາຊົນ. ນອກນັ້ນກໍຍັງມອບອຸປະກອນການຮຽນ, ມອບຂອງຂວັນໃຫ້ແກ່ຫຼານນ້ອຍເຍົາວະຊົນ ແລະ ກິດຈະກຳອື່ນໆທີ່ໄດ້ຈັດຕັ້ງຂຶ້ນ. ປີນີ້ກໍເປັນປີໜຶ່ງທີ່ມີຄວາມໝາຍຄວາມສຳຄັນທີ່ຄະນະຊາວໜຸ່ມນະຄອນໂຮຈິມິນໄດ້ສົມທົບກັບຄະນະຊາວໜຸ່ມແຂວງຈຳປາສັກ ໃນການລົງເຄື່ອນໄຫວກິດຈະກຳຢູ່ບັນດາເມືອງ. ໃນປີນີ້ກໍຖືວ່າມີຢູ່ຫ້າເມືອງເປົ້າໝາຍ, ເຊິ່ງເມືອງເປົ້າໝາຍຫຼັກໆກໍຄືມີຢູ່ສີ່ເມືອງ, ກໍລວມບໍ່ສະເພາະມື້ນີ້ກໍແມ່ນພວກເຮົາໄດ້ມາເຄື່ອນໄຫວກິດຈະກຳຢູ່ເມືອງມຸນລະປະໂມກ. ເຊິ່ງທັງໝົດທັງມວນກິດຈະກຳທີ່ອາສາສະໝັກໄດ້ເຄື່ອນໄຫວຮ່ວມກັບຄະນະບໍລິຫານງານຊາວໜຸ່ມແຂວງ ເປັນກິດຈະກຳທີ່ມີຜົນປະໂຫຍດສູງສຸດ ທີ່ເຮັດໃຫ້ພໍ່ແມ່ປະຊາຊົນໃນທົ່ວແຂວງຈຳປາສັກເຮົາໄດ້ຮັບ ແລະ ລວມບໍ່ສະເພາະກໍຄືພໍ່ແມ່ປະຊາຊົນ ຊາວໜຸ່ມ ເຍົາວະຊົນຢູ່ຫ້າເມືອງເປົ້າໝາຍຂອງພວກເຮົາ. ເຊິ່ງເຄື່ອງ ຕ່າງໆ ວັດຖຸຕ່າງໆ ລວມເຖິງອຸປະກອນຕ່າງໆ ທີ່ມາຊ່ວຍເຫຼືອພໍ່ແມ່ປະຊາຊົນ ກະເຮັດໃຫ້ມັນສາມາດຊ່ວຍແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ແລະ ເຮັດໃຫ້ສຸຂະພາບຂອງພໍ່ແມ່ປະຊາຊົນດີຂຶ້ນເນາະ ແລະ ຫຼານນ້ອຍເຍົາວະຊົນກະໄດ້ຮັບວັດຖຸອຸປະກອນທີ່ເປັນການສະໜັບສະໜູນ ເຮັດໃຫ້ຫຼານນ້ອຍເຍົາວະຊົນໄດ້ມີຄວາມກະຕືລືລົ້ນ ຕ້ອງການສຶກສາຮ່ຳຮຽນ ເພື່ອພ້ອມກັນເຮັດ ພ້ອມກັນພັດທະນາຕົນເອງໃຫ້ມີຄວາມຮູ້ຄວາມສາມາດ ເພື່ອເປັນບຸກຄະລາກອນທີ່ຈະສືບທອດໃນການຈັດຕັ້ງນຳພາ ກໍຄືການພັດທະນາເສດຖະກິດສັງຄົມໃນອະນາຄົດ. ກິດຈະກຳອາສາສະໝັກໃນຄັ້ງນີ້ບໍ່ພຽງແຕ່ໄດ້ສ້າງປະໂຫຍດໂດຍກົງໃຫ້ແກ່ປະຊາຊົນ ແລະ ຊຸມຊົນໃນເມືອງມຸນລະປະໂມກເທົ່ານັ້ນ, ແຕ່ຍັງເປັນການສະແດງເຖິງນ້ຳໃຈແຫ່ງຄວາມສາມັກຄີ, ມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງຊາວໜຸ່ມສອງຊາດ ລາວ-ຫວຽດນາມ. ພິເສດແມ່ນການຮັດແໜ້ນສາຍພົວພັນມິດຕະພາບລະຫວ່າງແຂວງຈຳປາສັກ ແລະ ນະຄອນໂຮຈິມິນ ໃຫ້ມີຄວາມແໜ້ນແຟ້ນ ແລະ ຍືນຍົງຍິ່ງຂຶ້ນ, ອັນເປັນການສືບທອດສາຍພົວພັນມິດຕະພາບພິເສດລະຫວ່າງລາວ-ຫວຽດນາມໃຫ້ຄົງຢູ່ ແລະ ພັດທະນາຕໍ່ໄປ.